ຄືຫຼາຍຜູ້ຫຼາຍຄົນກໍຄືຊິຢາກຮູ້ແຫຼະເນາະ. ໂດຍ ຢາກຮູ້ຢ່າງດຽວບໍ່? ກໍຄືເລື່ອງຄ່າຊ່າງຫັ້ນແຫຼະ ເພິ່ນຊິເອົານຳເທົ່າໃດ? ຄ່າຊ່າງກໍຊິບໍ່ໄດ້ເອົາຫວັງຫຼາຍດອກ ມັນກໍບໍ່ໃຫຍ່ບໍ່ກວ້າງປານໃດ. ໂດຍ. ຕັ້ງຊ່ອຍ ຕັ້ງຊ່ວຍລູກຊ່ວຍຫຼານກໍບໍ່ໄດ້ເອົາໜັກເອົາໜາ 10,000 ເອົາຫຼວງເອົາຫຼາຍດອກ ເອົາປະມານເທົ່າໃດວະ? ປະມານເທົ່າໃດ? ເຮັດນ້ອຍໆ ຕົກໃຈ ຊິຊ່າ 5,000 5,000 5,500 ນີ້ແຫຼະ. ຖືກກວ່ານີ້ ເພາະວ່າຊິເອົາ 6,000 ກໍຫຼາຍ ຫຼຸດໃຫ້ໜ້ອຍໜຶ່ງ ລົງມາອີກໜ້ອຍໜຶ່ງ. ໂດຍ ໂດຍ. ໂອ້ ຊ່ອຍລູກໃພ້ຊັ້ນເນາະ. ຕັ້ງຊ່ອຍລູກໃພ້ ຕັ້ງຊ່ອຍລູກຊ່ອຍ ຜ່ານບໍ່? ຜ່ານບໍ່? ເອົາ ພີ່ນ້ອງເອີຍ ທັກທາຍກັບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດຄູ່ສູ່ຄົນອີກຄືເກົ່າເດີພີ່ນ້ອງເດີເນາະ. ຕໍ່ຈາກຄລິບທີ່ແລ້ວພີ່ນ້ອງເອີຍ ພໍດີອາກາດອົບອ້າວພີ່ນ້ອງເອີຍ ໄດ້ຊິມານັ່ງໂອ້ລົມກັນຢູ່ນີ້ພີ່ນ້ອງເອີຍ ຢູ່ຮົ່ມກົກໝາກເປັນນີ້ແຫຼະເນາະ. ມາໂອ້ລົມກັນອີກເທື່ອໜຶ່ງວ່າ ທາງພໍ່ຊ່າງຊິວ່າຈັ່ງໃດເນາະ. ບໍ່ ເຮົາວັດແທ້ຢູ່ລຸ່ມ ຕົວເລກມັນຊິຕົກ ເຮົາໄປວັດຢູ່ເທິງ ຕົວເລກມັນເຕັມ. ສະບາຍດີເດັກນ້ອຍເດີ. ສະບາຍດີພໍ່. ສະບາຍດີ ສະບາຍດີ ສະບາຍດີ. ແນວໃດ ໄປແນວໃດພີ່ນ້ອງເອີຍ? ສະບາຍດີ. ໃຊ້ຊ່າງວັນຄືບໍ່ເຂົ້າກ້ອງ? ເຂົ້າກ້ອງມັນນີ້ ເຂົ້າກ້ອງແລ້ວແມ່. ເອົາຕາມມັນນັ້ນແຫຼະ ຕາມເພິ່ນນັ້ນ ຕາມແມັດ. ແຕ່ວ່າຈົດແລ້ວຍັງມາໄລ່ສັງກະສີ ອັນນີ້ແຜ່ນອັນນີ້ ຕົກຢູ່ຈັກແຜ່ນປະມານ? ບໍ່ ໃຫ້ເຂົາ ຊ່າງວັນ ໃຫ້ເຮົາຕົວເລກໃຫ້ເຂົາ ເຮົາເອົາຕົວເລກແມັດນີ້ໃຫ້ເຂົາຈັດການໃຫ້ເລີຍ ໃຫ້ເຂົາທຽບໃຫ້. ເຂົາຈະບວກລົບຄູນຫານຢູ່ຫັ້ນແຫຼະ ຄວາມກວ້າງ ຄວາມຍາວ ທັງຫຼັງ ທັງໜ້າ ມັນເປັນສອງຊັ້ນ ເດ້. ກັນສາດຕົວປິດນີ້ ມີແຕ່ປິດທາງໃດວະ? ທາງຂ້າງ ສອງຂ້າງ ທາງໜ້າ. ແມ່ນ. ຕົວລຸ່ມນີ້ ກັນສາດຕົວນີ້ບໍ່ໄດ້ໃສ່ ນີ້ຄືໃສ່ ບໍ່ໄດ້ໃສ່ຕິ? ໃສ່ທັງຂ້າງຕົວລຸ່ມນຳ ໃສ່ຕົວເທິງຕິ? ໃສ່ທັງເທິງ ໃສ່ທັງຂ້າງຕົວລຸ່ມ ສອງເບື້ອງ. ຕົງຂ້າງນີ້ ຕົວລຸ່ມຕົວເທິງໃສ່ ເປັນໃສ່ສີ່ແຜ່ນ ຕົວປິດກັນສາດ ທາງໜ້າ ທາງໜ້າສຸດ ອັນບົນກັນສາດນີ້ບໍ່ໄດ້ໃສ່ ທາງໜ້ານີ້ ທາງໜ້າ ໃສ່ແຕ່ທາງຂ້າງມັນ ກັນສາດນີ້ບໍ່ໄດ້ໃສ່ ຕ້ອງໃສ່ຕົວທາງໜ້າເທິງ. ແມ່ນ. ທາງຂ້າງ ສອງຂ້າງ ທາງໜ້າລຸ່ມເທິງ. ແມ່ນ. ຄຳນວນອອກມາແລ້ວ ປຳເປີດໃສ່ແບບໃດ? ໃສ່ສັງກະສີນີ້ບໍ່ຮູ້ວ່າຈັກແຜ່ນ ມີແຕ່ເຮົາ ລາວແທກເອົາແມັດໂດຍລວມໃນເຮືອນນີ້ໄປໃຫ້ຮ້ານເຂົາເຮັດ ແລ້ວເຂົາຄິດໄລ່ມາ ມັນຊິຕົກຈັກແຜ່ນ ຈັກແຜ່ນ ກໍຕ້ອງຖາມຮ້ານເພິ່ນ. ເພາະວ່າຮ້ານເພິ່ນຊິໄລ່ອອກດອກ ເພາະວ່າມັນກວ້າງເທົ່ານັ້ນ ຍາວເທົ່ານີ້. ເພາະວ່າແຜ່ນຕົວນັ້ນມັນຊິເປັນແຜ່ນແມັດໜຶ່ງ ແຜ່ນຫຍັງ ແຜ່ນຊິງ ບັອກຊິງ ເປັນແຜ່ນລະແມັດຢູ່ແລ້ວ. ໄດ້ ໄດ້ແລ້ວ. ໂອເຄເນາະ ຕົວນັ້ນນະ. ແລ້ວບັດນີ້ ຄືຫຼາຍຜູ້ຫຼາຍຄົນກໍຄືຊິຢາກຮູ້ແຫຼະເນາະ. ໂດຍ. ຢາກຮູ້ຢ່າງດຽວບໍ່? ກໍຄືເລື່ອງຄ່າຊ່າງຫັ້ນແຫຼະ ເພິ່ນຊິເອົານຳເທົ່າໃດ? ຄ່າຊ່າງກໍຊິບໍ່ໄດ້ເອົາຫວັງຫຼາຍດອກ ມັນກໍບໍ່ໃຫຍ່ບໍ່ກວ້າງປານໃດ. ໂດຍ. ຕັ້ງຊ່ອຍ ຕັ້ງຊ່ວຍລູກຊ່ວຍຫຼານກໍບໍ່ໄດ້ເອົາໜັກເອົາໜາ ເອົາຫຼວງເອົາຫຼາຍດອກ ເອົາປະມານເທົ່າໃດວະ? ປະມານເທົ່າໃດ? ເຮັດນ້ອຍໆ ຕົກໃຈ ຊິຊ່າ 5,000 5,000 5,500 ນີ້ແຫຼະ. ຖືກກວ່ານີ້ ເພາະວ່າຊິເອົາ 6,000 ກໍຊິຫຼາຍ ຫຼຸດໃຫ້ໜ້ອຍໜຶ່ງ ລົງມາອີກໜ້ອຍໜຶ່ງ. ໂດຍ ໂດຍ. ໂອ້ ຊ່ອຍລູກໃພ້ຊັ້ນເນາະ. ຕັ້ງຊ່ອຍລູກໃພ້ ຕັ້ງຊ່ອຍລູກຊ່ວຍຫຼານ. ຜ່ານບໍ່? ຜ່ານບໍ່? ຜ່ານບໍ່ ຄັນເປັນລູກໃພ້? ຜ່ານໄປເລີຍ. ຄັນຊິເອົາໜ້ອຍລົງອີກ ມັນຈັກໜ້ອຍຄ່ານ້ຳມັນລົດຊິບໍ່ພໍ ນ້ຳມັນແພງ. ລູກໃພ້ນະ ຜ່ານໄປເລີຍ ລູກໃພ້. ໂອເຄ ພີ່ນ້ອງ ຖືວ່າເນາະ ຕົກລົງໃນ 5,500 ເນາະ. 5,500 ໄດ້. 5,500. ໂອເຄບໍ່ນ້ອງນ້ອຍ? ບໍ່ຕົງບໍ່ຕໍ່ບໍ່? ຄັນມື້ໃດຄັນຊິນັ້ນມາແລ້ວກະ ຮະ? ບໍ່ກ້າຕໍ່ບໍ່ ອັນນີ້ເພິ່ນ. ເອົາລະເນາະ. ອັນ 5,000 ຊະ. ເອົາ ແລ້ວນີ້ກະ ຄັນແມ່ນແລ້ວນີ້ກະລູກຊາຍຜູ້ ເພາະວ່າທີແລກກໍຕັ້ງເປົ້າໝາຍວ່າ 6,000 ໄດ໋ ແຕ່ວ່າຫຼຸດໃຫ້ຕັ້ງຊ່ອຍຕັ້ງເຫຼືອ. ຄັນວ່າຊິຫຼຸດກວ່າຫັ້ນອີກ ນ້ຳມັນລົດນີ້ຖ້ຽວໜຶ່ງ 500 ບາດ ແຕ່ຕົກຢູ່ 300,000 ໄປກັບ. ປະມານຈັກມື້ພໍ່ ໄດ້ບໍ່? ວ່າ ແລ້ວແຕ່ວ່າອັນສັ່ງມາມື້ໃດມາເຮັດໃຫ້ມື້ນັ້ນ. ບໍ່ ອັນ ມຸງຫັ້ນນະ ເຮັດນີ້ຈັກມື້? ເຮັດຫັ້ນນະ ລົງມືເຮັດນີ້ ລົງມືເຮັດ ປະມານຈັກມື້? ປະມານມື້ດຽວ ຄັນມາແຕ່ເຊົ້າ ມື້ດຽວເນາະ. ມື້ດຽວ. ຄັນມາຊ່ວຍແດ່ກໍສອງມື້. ປະມານບໍ່ເກີນສອງບໍ່? ບໍ່ເກີນສອງມື້. ໂອເຄ ໂອເຄ ແລະ ເຈົ້າພວກອັນນັອດແໜ້ນນີ້ ເອົາເປັນນັອດບໍ່ ເອົານັອດກຽວບໍ່ ຫຼືວ່າເອົາຕະປູເອົາ? ຕ້ອງເອົານັອດກຽວຍິງໂລດ ມັນຈັ່ງບໍ່ຮົ່ວເນາະ. ເວລາລົມມາກໍບໍ່ໄປເນາະ. ແມ່ນແຫຼະ ມີເປັນຊຸດຂອງອັນໂຮງງານເດ້. ໂອເຄ ໂດຍ ສັ່ງເຂົາວ່າເອົານັອດກຽວ ຕາມຕົວເລກເຂົາຊິ ຄັນຄືເວົ້າແລ້ວ ຄັນ ຕາມຈຳນວນ ເຂົາເວົ້າເລື່ອງ ກໍບໍ່ຍາກ ອຸປະກອນກັນດີແທ້ ຫົວຕອກປອກໆແຮງແລ້ວໄວ້ ແຕ່ມັນບໍ່ແຂງແຮງ ຊ່າງເນາະ. ມັນຍາກ ມັນຍາກກວ່າໃຊ້ນັ້ນ ຄືເວົ້າໄກແທ້ ສາມວັນ ໄດ້ສາຍນະ ລາວສູບຢາຢູ່. ຕົວນັ້ນມັນຊິດີກວ່າ. ໂອເຄ ໂອເຄ. ເວົ້າງ່າຍໆກໍຄັນອັນນັ້ນຍິງ ຍິງນັອດແລ້ວຊິຢູ່ກວ່າເນາະ. ແຕ່ວ່າຊິຊ້າ ຊິຊ້າກວ່າໂຕ ເຮືອນນ້ອງສາຍຟ້ານີ້ ຕອນບໍ່ຊ່າງເຮັດນະ ຕອກເອົາໄດ້ເນາະ. ຕອກ ຕອກເອົາ ເຫັນບໍ່ມັນຜຶ່ງອອກນະ ລົມມາຄ່ອຍໆກໍຜຶ່ງອອກ. ແຕ່ວ່າຄວາມມາດຕະຖານ ຄວາມແຂງແຮງມັນກໍສູ້ກຽວບໍ່ໄດ້. ໂດຍ ໂຕເປັນນັອດກຽວແລ້ວມັນຊິແຂງແຮງກວ່າ. ແລ້ວບັດນີ້ໂຕອັນນັ້ນເດ້ສະ ຫຍັງເກາະ ລົບບໍ່ ລວມໃນຫັ້ນເລີຍບໍ່ ຄືແນວໃດ? ແມ່ນ ລົບໂຕນີ້ຕິ ລົບໂຕດ້ານໜ້າ ລົບຂ້າງ ລົບຫຍັງນີ້ແຫຼະ. ລາວກໍຈົດເຂົ້າໄປໃຫ້ເລີຍຕິ. ລາວໄລ່ໄປນັ້ນແຫຼະ ມີແຕ່ເຮົາໄປສັ່ງເອົາ ມີແຕ່ເຮົາບິນໄປຍື່ນໃຫ້ເພິ່ນເອງ. ມີແຕ່ວ່າເຂົາຊິເອົາລົບໃຫ້ ມີເຮົາຊິບອກລົບຊ້າຍຂວາ ແລ້ວກໍລຸ່ມເທິງນີ້ນະ ປະມານ ໂຕເຂົາຊິໄລ່ໃຫ້ຕາມສັງກະສີທີ່ເຮົາໄປ ຮູບແບບຂອງໂຕນັ້ນແຫຼະ. ໂດຍ ໂດຍ ໄປໃຫ້ ຕາມຄວາມຍາວຂອງມັນ ຄວາມຍາວຂອງສັງກະສີ. ບໍ່ຍາກດອກ ເພິ່ນໄລ່ເອົາສະບາຍດອກ. ເອົາ ໄດ້ແຫຼະເນາະພີ່ນ້ອງເອີຍ ກໍບໍ່ຕໍ່ລາວກໍຢາກກໍໄດ້ແຫຼະເນາະ ກໍຖືວ່າລາວກໍຊ່ວຍຫຼາຍຢູ່ພີ່ນ້ອງເອີຍເນາະ. ບັນຫາ ລົງມາຈາກ 7,000 ເນາະ 2,000 ເນາະ 1,500 1,500 ແມ່ນ ຫຼຸດອອກມາຈາກ 7,000 ເຫຼືອ 5,500 ຫຼືວ່າລູກໃພ້ຊິຢາກຕື່ມໃຫ້ກໍແລ້ວແຕ່ເພິ່ນດອກ ໂຕນັ້ນກໍແລ້ວແຕ່ ເຮົາກໍບໍ່ໄດ້ຂັດດອກ ບໍ່ໄດ້ຂັດສັດທາດອກເນາະ ບາງເທື່ອເພິ່ນ ໄມ່ ຕໍ່ໄປນີ້ຄັນນ້ຳມັນຂຶ້ນອີກກໍຂີ່ລົດຈັກ ບໍ່ກໍຂີ່ລົດໃຫຍ່ແລ້ວມາ. ເອົາປະຢັດເດ້ ນ້ຳມັນລົດຈັກກໍແສນດຽວໜຶ່ງ ແສນດຽວ ໄປກັບ ໄປກັບໄດ້ລົດຈັກ ແຕ່ກໍເຫຼືອຫຼາຍຢູ່ບາດນີ້ ຂີ່ຫຼາຍກໍຕ້ອງໃສ່ສອງສາມແສນເນາະ 500,000 ຢູ່ກັບແຕ່ລະມື້ຫາ ຕະກີ້ຂີ່ມາ ບາງມາຮັບນ້ອງນ້ອຍໄປຫຼິ້ນບຸນນີ້ 500,000 ມັກຢູ່ ນ້ຳມັນມັນກໍບໍ່ໄດ້ຫຼາຍຄືຕະກີ້ເນາະ ໄດ້ໜ້ອຍດຽວພີ່ນ້ອງເອີຍ ເຄິ່ງ ໆ ເຮົາມີແຕ່ວ່າເຮົາເອົາບິນແຫຼະໄປໃຫ້ທາງ ຍື່ນທາງຮ້ານເພິ່ນເນາະ ໃຫ້ທາງຮ້ານ ໃຫ້ລາວຈົດໃຫ້ດີກ່ອນ. ໂດຍ ຈົດມາ ຈົດໃໝ່ ຈົດງາມໆ ຕົວນີ້ມັນຂີ້ຮ້າຍໂພດ. ໂດຍ ໂດຍ ຈົດໃໝ່ ໄດ້ກໍໄດ້ ໄປຖາມທາງຮ້ານເພິ່ນກ່ອນວ່າມັນຊິຕົກຢູ່ເທົ່າໃດເປັນເງິນຫັ້ນນະ ເພາະວ່າເຮົາກໍຢາກ ລາຄາຈະແພງຢູ່ໃດ ແມັດໜຶ່ງປະມານ 100 ກວ່າບາດເດ້. ແມ່ນໆ ປະມານນັ້ນແຫຼະ ແຜ່ນ ເອົາໂຕໃສທຳມະດາກໍໄດ້ ແຜ່ນລູຊິງນີ້ຄັບ ໂຕຖືກມັນຢາກຊອດຂີ້ໝ້ຽເດ້ ເອົາໂຕກາງ ເອົາໂຕກາງໂຕຫຍັງຫັ້ນນະ. ບໍ່ ມີລຸ້ນໜາລຸ້ນບາງເດ້ ມີລຸ້ນໜາລຸ້ນບາງ ມີລຸ້ນໜາລຸ້ນບາງ. ເອົາທົ່ວໄປທີ່ເຮົາໃຊ້ກັນແຫຼະ ທີ່ຜ່ານມາຫັ້ນນະ ຕະຫຼາດ. ສ່ຳເຮືອນນ້ອງສາຍຟ້າແມັດ 120 ແມ່ນ ປະມານນັ້ນແຫຼະ ປະມານນີ້ແຫຼະ ກະປະມານນັ້ນແຫຼະ 100 ປາຍ 100 ປາຍ 100 ປາຍ 120 125 130 ປະມານນີ້ແຫຼະ ມັນກໍຫຼາຍ ເອົາລາຄານີ້ແຫຼະ ປະມານ 10,000 ປາຍໆ ນີ້ ເພາະວ່າເຮືອນນີ້ກະ ຖ້າເຮົາຊິມຸງຂອງຖືກໃສ່ກະມັນບໍ່ແມ່ນນະເຮີ້ຍ ມັນກໍບໍ່ທົນ ມັນບໍ່ທົນ ມັນຊິມາເປັນບ້າ ອັນ ຮື້ເຮືອນອອກອີກແລ້ວເນາະ. ມັນກໍເກີດໝ້ຽງເດ້. ແມ່ນໆ ເອົາຕົວດີ ເອົາຕົວດີເພິ່ນນຳແດ່ແຫຼະ ຕົວຫຼັງຄາ ແມ່ນ ບໍ່ໄດ້ມາ ແລ້ວບັດຊິໄດ້ເສຍເງິນອີກນະ. ມັນຈະກຸ້ມຫຼາຍປີວ່າຊັ້ນຊະ ກຸ້ມຜູ້ແຫຼະ ເພື່ອລູກ ເພື່ອເຕົ້າ ເພື່ອເຫຼນ ເພື່ອຫຼານພຸ້ນ. ແຕ່ເຮືອນເຮົາຢູ່ເຮືອນຍັງເລີ່ມຍ່ອຍແລ້ວ ມື້ນີ້ມື້ອື່ນ ກະເບື້ອງຍັງຍ່ອຍແປັບໆໆແລ້ວ ມື້ໃດເລີກເມືອຕາເວັນຊິໄດ້ເມືອເຮັດເຮືອນເຈົ້າຂອງຢູ່ເດ້ນີ້ກໍໄດ້. ໂດຍ ເອົາ ເປັນບໍ່ເຈົ້າກະ? ເອົາ ເປັນຢູ່ ເອົາກາວໃສ່ເດ້ ເອົາກາວໃສ່ຫອມຊອດເດ້. ແຕ່ວ່າລາຄາຄ່າສ້າງ 5,500 ບາດ ພີ່ນ້ອງເນາະ ເຫັນດີກັນເນາະ ນ້ອງນ້ອຍ. ໂດຍ ໂອເຄ ລາຄາພິເສດ ພໍ່ປູ່ເຮັດໃຫ້ ພີ່ນ້ອງເອີຍເນາະ. ບໍ່ ຄ່າສ້າງ 5,000 ລູກໃພ້ກະ ເມື່ອພໍ່ປູ່ມາຍໍ ມາຍົກມາຍໍກະ ລະໄກ່ ເຂົ້າໄກ່ກາເດີ. ໂດຍ ຄືວ່າແລ້ວ ໄກ່ກາກະຄັນວ່ານັ້ນກະຫາເຫັດປວກພຸ້ນມາ. ຄືວ່າມີໄກ່ຕີບໍ່ເຈົ້ານະ? ຍາມນີ້ກໍບໍ່ປານໃດດອກ ຍາມຝົນແຫຼະ ລ້ຽງຍາກເລີຍ. ວ່າຊິໄປເບິ່ງນຳຢູ່ກະ ວ່າຊິໄປເບິ່ງນຳຢູ່ ຊິໄປເບິ່ງໃຫ້ລູກຊາຍນີ້. ເດ້ ຕົວແມ່ ມີບໍ່ຕົວແມ່? ມັນກໍຍັງນ້ອຍ ຍັງນ້ອຍຢູ່ເນາະ 2-3 ເດືອນ. ໂອ້ ນ້ອຍ ນ້ອຍດີ. ເຮົາກໍ ເມືອເດີນີ້ເດີ ເນາະ. ໂອ້ ຂອງປ່າແຊບເດ້. ຂອງລູກໃພ້ບໍ່ຝາກຫະ? ໂອ້ ບໍ່ແລ້ວ. ໂອ້ຍ ເອົາໜ້າໃຫ້ລູກໃພ້ດີກວ່າ. ຈົດແລ້ວ ແລ້ວຊິສົ່ງໃຫ້. ໂອເຄ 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 ໄດ້ ໄດ້ພໍ່. ໂອເຄ ໄປ ຂອບໃຈຫຼາຍໆ ຢ້ານວ່າຊຸມເຈົ້າມີວຽກໄປຕໍ່ອີກເນາະ. ແມ່ນເຈົ້າພາບມາວຽກ ຈະມາເຮັດມັນຫຍັງມັນເນົ່າ. ໄລ່ເບິ່ງຄັກແລ້ວລະວ່າ ເອົາແບບເຜື່ອໆໄວ້ແນວໃດ. ບໍ່ນະ ຕາມຕົວເລກແລ້ວ. ໂອເຄ ຕາມຕົວເລກແລ້ວ. ໂດຍ ໂດຍ ໂດຍ. ໂອເຄ ໂອເຄ ພີ່ນ້ອງ ມາຍັງຈັກໜ້ອຍໄລ່ເບິ່ງໃໝ່ແຕ່ເທື່ອໜຶ່ງ ແບບວ່າບໍ່ຮັກບໍ່ເປັນຫຍັງ ຕົວນັ້ນແລ້ວ ຮຽບຮ້ອຍເບິດແລ້ວ ແຕ່ວ່າຊິໃຫ້ມັນລະອຽດໄປອີກເທື່ອໜຶ່ງ. ຢ້ຳອີກເທື່ອເນາະ. ໂອເຄ ໂອເຄ ແລະຕື່ມຕົວລົບທັງຂ້າງ ຕົວທັງນີ້ແຫຼະ ອີກສອງແຜ່ນ. ຊື່ດອກເນາະ ເພິ່ນສ້າງແຍກເພິ່ນຈົດໃຫ້ ໄປ ເອົາໄປຢືມ. ໂອເຄຈ້າ ພີ່ນ້ອງເອີຍ ທາງພໍ່ປູ່ຊິອອກເມືອກ່ອນເນາະ. ພໍດີທາງ ຊິອອກເມືອເລີຍບໍ່? ລາຄົງລາຄາກະ ລາວກໍຊິອອກເມືອເລີຍນະ. ພັກຜ່ອນໄປໜຶ່ງ ມັນຍັງຮ້ອນຢູ່. ຕົ້ນໄມ້ອາກາດເຢັນ. ໄດ້ຢູ່ເນາະ ແຕ່ວ່າຕາເຮົານີ້ ເຮືອນນີ້ອຽງໄປພີ້ເນາະ ແມ່ນບໍ່? ແມ່ນບໍ່ ຕາເຈົ້າ ຫຼືວ່າເປັນນຳຕາເຮົາບໍ່? ນ້ອຍ ເສົາບໍ່ທ່ຽງບໍ່? ຖ້າເຮົາລະວ່າຈັກໄດ້ຕາເຈົ້າ. ໂອ້ ມັນແລ້ວຮຽບຮ້ອຍພຸ້ນ ມັນຈັ່ງຊິຢູ່ໃນເກນຂອງ ແມ່ນບໍ່? ຂອງເຮືອນຂອງອັນປູກສ້າງ. ຖ້າຕາເຮົາລະວ່າ ຕັ້ງກໍຕັ້ງເສົາເຂົາກໍໂອເຄແລ້ວສ່ຳນີ້ຫະ. ຜູ້ດຽວເນາະ ລາວກະ ໂອເຄແລ້ວ ສ່ຳຜູ້ດຽວເດ້. ຖືວ່າລາວກໍຖືວ່າສ່ຳຜູ້ດຽວນະ. ມັນຫວານ. ຮະ? ຫວານ. ເປັນໃດ? ເຮົາມາເບິ່ງບໍ່ ມັນຊິບໍ່ໄດ້ແກ້ ຕົວນີ້ຮະ. ອ້າວ ພີ່ນ້ອງເອີຍ ເພິ່ນໂອ້ລົມຂອງເພິ່ນຕ່າງຫາກເນາະ. ເຮີ ພີ່ນ້ອງເອີຍເນາະ ເຫຼືອ 5,500 ເນາະ ກະຖືວ່າລາວກະຊ່ອຍເນາະ ເພາະວ່າເພິ່ນກໍຖືວ່າມາໄກໄດ໋ພີ່ນ້ອງເອີຍເນາະ ຖືວ່າມາໄກເຕີບໜຶ່ງ ມາເຊໂນພຸ້ນ ຖືວ່າໄກເຕີບແລ້ວເນາະ ເຈົ້າກໍເຄີຍເມືອຢູ່ເນາະ. ໄກເຕີບ ເຈົ້າກໍ ໂອ້ຍ ເກືອບ 100 ຫຼັກພຸ້ນເດ້. ຮ້ອນແຮງຈົນສາກບໍ່ໄດ້. ໄກເຕີບຢູ່ພີ່ນ້ອງເອີຍ. ອ້າວ ຢ່າມັນແຫຼະເນາະ ເທົ່າໃດກະດີມົກດີໃຈນຳນ້ອງເພິ່ນຫຼາຍ ແຕ່ວ່າທັງຄ່າຊ່າງຄ່າຫຍັງທັນໄດ້ມີລະບໍ່? ເອົາມາໄລ່ກ່ອນບໍ່? ແຕ່ວ່າອາດຈະມີແຕ່ຍັງບໍ່ພໍຊີ້ບໍ່? ແມ່ນໆ ຄວາມຄິດ ແຕ່ຈັ່ງມາໄລ່ເບິ່ງນຳກັນວ່າຂາດເທົ່າໃດຊະເນາະ. ໂດຍ ມື້ໜຶ່ງນະ. ວ່າໄງ? ມັນບໍ່ຕັດ ຮ້ອນແຮງ ມັນບໍ່ຕັດ. ຮ້ອນເລີຍ. ໃສ ຄືບໍ່ໄດ້ຮ້ອນປານໃດ? ກໍຮ້ອນ ຮ້ອນ ສາກບໍ່ເຂົ້າອີກ. ແມ່ນບໍ່? ເບິ່ງເຕັງ ຄືອັນນັ້ນມັນຢູ່ໃນກອບນີ້ເນາະ. ໃສ່ຍີ່ຫໍ້ດຽວກັນ. ຍີ່ຫໍ້ດຽວກັນກະ ແບບ ມັນເປັນຂອງກັອບຂອງຫຍັງມາອີກກໍມີເດ້. ເຫັນແລ້ວບໍ່? ຄົນລະບໍລິສັດ ມັນກໍບໍລິສັດດຽວກັນເນາະ. ໂອ້ຍ ເມື່ອຍ. ມື້ໜຶ່ງມື້ສອງ. ລາວກໍມື້ໜຶ່ງຄືກັນ ຂອງບໍ່ນິວນະ. ຂອງອ້າຍແມ່ຮ້າງ ແມ່ຮ້າງ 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 ແມ່ຮ້າງບໍ່ງາມພ້ອມເດ້ບັດນີ້. ແມ່ຮ້າງກະໄດ້ ແມ່ຮ້າງໜ້າລາຍບັດນີ້ ແຮງຕື່ມເຂົ້າບັດນີ້. ໂອເຄເນາະ. ເພິ່ນນະຢອດເອົາບໍ່ນ້ອຍ ນາຕົວນັ້ນນະ? ໂດຍ. ເພິ່ນບໍ່ໄດ້ດຳບໍ່? ຢອດເບິດເລີຍບໍ່? ຢອດເບິດເລີຍ. ໂອເຄ ໂອເຄ. ໂອ້ ໄດ້ລາຄາເນາະ. ຈັ່ງວ່າກັນເດີພີ່ນ້ອງເດີເນາະ ຈັ່ງວ່າກັນ. ໂຕນີ້ກະເຮືອນຊານນ້ອງເພິ່ນກະ ເພາະວ່າພໍ່ຊ່າງເພິ່ນກະ ລາວເຮັດຜູ້ດຽວ ກໍຖືວ່າລາວເກັ່ງຢູ່ໃດ໋ ບໍ່ຍອມຮັບວ່າລາວເກັ່ງຢູ່ ລາວເຮັດຜູ້ດຽວເດ້ ທັງພໍ່ຊ່າງທີ່ມາເຮັດນະ ເພາະວ່າລາວກໍຊ່ຳຜູ້ດຽວນະ ອັນນັ້ນກໍທັງພໍ່ລາວກໍມາເປັນລູກມືລາວຊື່ໆເນາະ. ໂດຍ. ຄືວ່າມາເປັນລູກມືຈັບຊ່ອຍລາວຊື່ໆ ກໍບໍ່ໄດ້ເປັນງານສ່ຳລາວຫັ້ນນະ. ຄື ກໍຖືວ່າລາວ ຖືວ່າເກັ່ງຢູ່ ລາວເຮັດຜູ້ດຽວ ລາວເຮັດຜູ້ດຽວເນາະ ຖືວ່າເຕີບໜຶ່ງເດ້ເຮືອນ. ແລ້ວກະເຮືອນນ້ອງນ້ອຍນີ້ ໜຶ່ງມາກໍຄືມັນບໍ່ມີໄຟ ມັນກະຊິບໍ່ນຽບປານໃດຫັ້ນນະ ໃນການເຮັດຫັ້ນນະ ເພາະວ່າໄມ້ຕອກກອກຫຼາກໍບໍ່ໄດ້ກົບເລີຍເດ້. ເຈົ້າກໍເບິ່ງມັນເປັນອັນນັ້ນອອກເລີຍ. ຮະ? ມັນໄດ້ແກ້. ຈັ່ງວ່າແຫຼະ ເຈົ້າເບິ່ງເອົາໂລດແຫຼະ ຄຳວ່າເຮົາກໍເບິ່ງບໍ່ຄ່ອຍເປັນປານໃດພໍ່ເອີຍ ເຈົ້າເບິ່ງເອົາໂລດ. ມັນເປັນຫຍັງພໍ່ຫວານ? ມັນບ້ຽວບໍ່? ບໍ່ ອັນນັ້ນບໍ່ໄດ້ເປັນຫຍັງ ແຕ່ສ່ຳນັ້ນແລ້ວ ເພາະວ່າອັນນັ້ນ ເຮືອນມັນຍັງບໍ່ໄດ້ປະກອບເປັນຫຼັງຄາ. ຕົວນີ້ປະມານໄລຍະຕົວດຽວນີ້ ຕົວນີ້ມັນຈະແຕກທີ່ເຂົາເຫັນເທື່ອ ຕັດເລີຍ ຕົວນີ້ເດ້ມັນ ມີແຕ່ ຢ່າມັນແລກຕາມຮອຍເກົ່າພໍແລ້ວ. ຕິດເຕັມຫຍັງວະ? ເອົາລະຂຶ້ນໄປແທກໃໝ່ ເບິ່ງແທກ ບໍ່ຂຶ້ນໄດ້ ຫົວລອງເບິ່ງ. ຢ່າມັນແລ້ວ ເຂົາເຮັດແລ້ວລະຢ່າມັນ. ລາວຢາກເຮັດໃຫ້ລູກໃພ້ລາວງາມບໍ່? ໂອ້ ໂຕນີ້ແຮງນ້ອງນ້ອຍນີ້ເນາະ ຄັນໄປເສີມຫຼັງຂຶ້ນມາໜ້ອຍນີ້ແຮງຄັກ. ເສີມດັງລາວຮອດເວົ້ານຳເຈົ້າ. ໂອ້ ບາດແບກອຶ້ງເລີຍທຸກຄົນ. ນີ້ລາວເວົ້ານຳເຈົ້າ ລາວເຈັບດັງ ແມ່ນນີ້ລາວເຈັບດັງ ເລີຍບໍ່ເວົ້າເລີຍຕິ. ແຕ່ແບບນີ້ກໍຍັງເລີ່ມບໍ່ເວົ້າແລ້ວບໍ່? ເຮັດນ້ຳເຜິ້ງ 50 ນີ້ເຮັດນ້ຳເຜິ້ງ 50 ພັນນີ້ ນີ້ເປີດເໝືອນກັນ ເຫັດລະໂງກ ເຫັດລະໂງກ. ໂອ້ໂຫ ເວົ້າເລື່ອງເຫັດກະ ເຫັດລະໂງກນີ້ແຫຼະແຊບ. ເຮົາມັກ ມາຫິວເຂົ້າເລີຍ ດຽວແປັບໜຶ່ງ ໂຫຼດຄລິບກ່ອນ. ເຫັດລະໂງກນີ້ມັນມັກອອກນຳຕາມກົກສາດ ແລ້ວກະ ມັນອອກຕີນໂພນ ແລ້ວກະກົກ ບ້າ. ເອົ້າ ເຫັດລະໂງກໃດ ເຫັດລະໂງກມັນບໍ່ໄດ້ອອກຕາມໂພນ ມັນກໍເປັນບາງອັນ ມັນຊິອອກຕາມກົກຍາງ ຕາມຮິມຫ້ວຍ. ບໍ່ໄດ້ ມັນອອກໃນໂຄກໃດ. ຢ່າຖຽງອ້າຍນະ. ເຮົາໄປຫາ ໂຄກກໍຕ່າງຫາກ ແມ່ນ ໃນແຄມຫ້ວຍກໍຕ່າງຫາກ. ແມ່ນບໍ່? ໃນແຄມຫ້ວຍມັນຊິມັກເປັນໂງກເຫຼືອງ ໂງກ ມັນກໍອອກທົ່ວໄປຫັ້ນແຫຼະ ແຕ່ວ່າສ່ວນມາກນີ້ມັນຊິອອກ ຖ້າມີກົກຍາງນີ້ ມີກົກໃບຍາງຫຼາຍໆນີ້ ມັນຢາກມີເທົ່າໃດ. ແມ່ນ ແມ່ນ. ໄວແທ້ນີ້ ສັກມານີ້ເວີຍ. ໄວໄດ໋ຂອງເຂົານະເນາະ. ໄວ. ເຫັດນ້ຳເຜິ້ງນີ້ ສົ້ມຕົວນີ້ ມັນເຫັດນ້ຳເຜິ້ງນ້ອຍເນາະ. ເຫັດນ້ຳເຜິ້ງແດງ ຄັນຍຸບແລ້ວມັນຢາກເນົ່າ. ຕົວຂາວແຊບເນາະ. ແຊບ ຫວານ. ຍັງບໍ່ເຫັນ. ນີ້ ອັນນີ້ແຊບ ເຮົາແລ້ວ. ຢາກກິນສົ້ມຕິ? ແມ່ນ. ຫຼັກ 26 ບໍ່ມີໝາກຕ້ອງເນາະ. ມີ ເຮົາລືມເອົາມາ. ບໍ່ໄດ້ລືມດອກ ເອົາມາຢູ່ກັບມື້ນັ້ນບໍ່ມີໃຜມາ. ມື້ນີ້ວ່າຊິເອົາມາ ລືມມື້ນີ້. ເວົ້າ ອັນນີ້ເວົ້າໃສ່ໄດ້ນີ້ນະ ຫຼັກ 26 ມັນອຶດໝາກຕ້ອງແທ້ເນາະ. ແຕ່ວ່າກາຍໄປນີ້ຈັກເຂົາເອົາໝາກຕ້ອງມາໃສ່ລິມທາງ ເຂົາຂາຍກັນແຊວໆຢູ່. ຮະ? ໄມ້ຢູ່ ທາງໃນ. ເວົ້າຄືເວົ້ານິວບໍ່ໄດ້ເດ້ວ່າ ໃຜຢາກໄດ້ແລ້ວໄປເອົາໂລດ ຄອດກໍໄດ້. ເຂົາຮັບເໝົາຊື້ໄດ້. ຕັ້ງ ປືນກໍໄດ້ ໄປເອົາສູ່ສີ່ສູ່ຫ້າ ໄປເອົາໂລດີ ຕາຍຕິ. ຕົວເຂົາຂາຍກະເປັນປ່າເປັນຫຍັງກະແມ່ນນັ້ນແຫຼະ ເຂົ້າໄປໄປເຈີໂລດແຫຼະ. ແຂ່ງກັນຂາຍ ຄືຢ່າງນີ້ເຂົາເປັນເໝົາ ເຂົາຕັ້ງໄປ. ແບບ ແຕ່ວ່າຢູ່ ຄືຢູ່ແຖວອັນເຂົາເວົ້າອີ່ຫຍັງເກາະ ເວົ້າຫຍັງເກາະ ເຂົາບໍ່ພັດຢູ່ຕະກີ້ນັ້ນ ມັນເປັນແບບດິນເຂົານັ້ນ ດິນຄົນລວຍນະ ໃຜຢາກໄດ້ກໍເຂົ້າໄປເອົາໂລດ. ຊຸມເຮົາເປັນດິນສວນລັດ ລັດເຂົາແບ່ງໃຫ້. ນັ້ນກໍບັກມ່ວງບັກຕ້ອງຊ່ວງນັ້ນນະ ກັນຢູ່ແຖວບ້ານນັ້ນນະ ບ້ານດົງນາຄຳນະ ແຖວບ້ານດົງນາຄຳນະ. ນ້ອງຜັດໄທຊິຮູ້ຢູ່ດອກ ເຮືອນໝ່ອງເກົ່າ ເຮືອນຕາພັດຕະກີ້ນະເນາະ ພວກໝາກມ່ວງໝາກຕ້ອງຫຍັງຫຼາຍໆ ນັ້ນກະເຂົ້າໄປປ່າພຸ້ນ ໃຜຢາກໄດ້ເຂົ້າໄປເອົາໂລດນັ້ນກະ ເອົາໄດ້ອີ່ຫຼີ. ນ້ອຍເປັນໂປລິໂອ. ຮະ? ໄປລິງເບິ່ງຄັກໆເລີຍ ລຸບເຂົ້າມາໃນບັກຫຼາຍໆ. ໂປລິໂອ. ລຸບອອກໄປນອກຫຼາຍໆວ່າ. ລຸບແບບໃດ? ລຸບແບບໃດ? ເອົາ ຢ່າວ່າທາງເທິງ. ທິງມັນເຂົ້າກັນແລ້ວ ແຕ່ວ່າທາງລຸ່ມມັນ ມັນເບີອອກ ມັນເບີອອກແບບນີ້ ເບິ່ງ ໂອ້ ມັນຕ້ອງໄດ້ແກ້ ນັ້ນແຫຼະ ເວົ້າຫຼາຍກໍຈະ ມັນຊິບ້ຽວໝົດເລີຍ ແມ່ນບໍ່? ມັນຕ້ອງໄດ້ແກ້ໃໝ່ ງານແກ້ອີກ ຕ້ອງໄດ້ມ້າງອອກ ແລ້ວກໍຕັດໃໝ່ ແກ້ໃໝ່. ຄະແນນມັນຊິເອົາຕາມຮອຍໂຕນີ້ເລີຍ ແລ້ວມັນສັງກະສີມັນຊິໄປລາຍດຽວໝົດເລີຍນະ. ເວົ້າງ່າຍໆກໍມັນບໍ່ເຊີງ ສັງກະສີນີ້ ຊິບ້ຽວບໍ່ ເນາະເຮີ້ຍເນາະ ໝົດເລີຍ ເພິ່ນຄືບໍ່ເຮັດມາເປັນແຜ່ນດຽວເນາະ ເອົາຂຶ້ນໄປໄດ້ແຫຼະ ມັນກໍໄດ້ຢູ່ ເພິ່ນກໍມັນລຳບາກຄົນນີ້ແຫຼະ ອ້າວ ມັນຊິຍາກ ຊິເອົາຂຶ້ນ ບໍ່ໄດ້ຍາກ ຫາຄົນມາຫຼາຍຄົນແລ້ວເຮັດຄືວ່າວນີ້ ເອົາເຊືອກມັດໃສ່ ບໍ່ຕ້ອງເຮັດ ຂ້ອຍນີ້ຊິເອົາລົດເຄນມາຍົກ ບໍ່ຕ້ອງຕໍ່ນະເຮີ້ຍ ເອົາລົດເຄນບໍ່ເສຍເງິນ ກະເບື້ອງຄືກັນ ຄົນກໍເສຍເງິນຄືກັນ ກະເບື້ອງຄືກັນ ເຮັດ ໄປເບິ່ງຊົງ ໂອ້ ເຮືອນນີ້ຊົງນີ້ ຕັດ ຕັດມາໃສ່ເອົານະ ຈັກສອງແຜ່ນ ຈົບ ຈັກສອງແຜ່ນ ໂຢ້ ນີ້ມີແຕ່ຮອຍຮົ່ວເຮີ້ຍ ຮອຍໝ່ອງຮອຍເຂົາຕໍ່ກັນນະ ສັງກະສີເຮືອນນ້ອຍນີ້ເຮັດແບບສອງແຜ່ນແລ້ວນະ ຈົບ ເຈົ້າຊິເປັນຜະລິດໃຫ້ເດີ ຮະ ເຮົາຊິເປັນຄົນຜະລິດ ໂອ້ ຄັນເຈົ້າເຮັດໄດ້ນີ້ ຄັກເລີຍ ຂາຍດີຢູ່ຈັກເນາະ ໂອ້ ມີຄົນຊື້ ໂອ້ ບ້າວ ມີນະ ໃຜບໍ່ຢາກໄດ້ອັນວ່າຫຼັງຄາຕອນດຽວ ແຜ່ນດຽວ ມີໃຜກໍ ແຕ່ວ່າຢາກໃຫ້ເຮືອນຊົງກຸບ ໄປເຮັດໝົດຊົງກຸບ ມາກວດລົດຕິ ອອກແບບມາເລີຍ ນີ້ແຫຼະ ຍັງກໍຊຸບໃສ່ເລີຍ ພື້ນທີ່ມັນກໍນ້ອຍບາດນີ້ ມັນກໍນ້ອຍ ເຈົ້າກໍ ມັນຊິໄປໜ້ອຍ ພື້ນທີ່ໜ້ອຍແບບໃດ? ໜ້ອຍຫຍັງ? ຫຼັງຄາມັນບໍ່ເຮັດທາງລຸ່ມມັນ ເອົາເຮັດເປັນຊ່ອງບັກໃຫຍ່ໜຶ່ງ ມັນຊິໜ້ອຍແນວໃດ? ໜ້ອຍບໍ່ໄດ້ ເວົ້າມາແມ່ ເວົ້າມີຫຼັກການແມ່ ອ້າວ ເປັນໂຮງງານມາເດ້ ເຮັດເປັນກຸບແບບ ເອົາ ໂຮງງານໃຫຍ່ ກັງຫັນລົມບັກໃຫຍ່ຍັງແກ້ໄປໄດ້ ບໍ່ຈັກເຂົາກັງຫັນລົມຊ້ຳບັດນີ້ ຄືຫຍັງ? ຮູ້ຊ້ຳບາດນີ້ ຄືເຮືອນເຈົ້ານີ້ກະນີ້ ບໍ່ຕ້ອງເວົ້າຫຼາຍແລ້ວນ້ອຍ ຄືວ່າໄງ ເພິ່ນຈອດອອກມາເປັນຫຼັງຄາ ເພິ່ນຍົກໃສ່ລົດມາແລ້ວນີ້ກໍມາສົບປຶບໃສ່ລົດໄດ໋ ຄວາມໝາຍເວົ້ານະ ເຂົ້າໃຈລະ ການໄປໄກ ຈິນຕະນາການລະ ບໍ່ຊັ້ນກໍເອົາອີລາຄອບເຕີພຸ້ນ ບິນມາແຕ່ເທິງ ສະບາຍ ຢ່າເວົ້າ ເວົ້າຍາວ ເອົາຄັກໃດ ເອົາເວົ້າແມ່ກິນນີ້ ມັນພື້ນທີ່ນ້ອຍນະ ເວົ້າໄປເລື້ອຍໆເພິ່ນນະ ມາຕໍ່ເລື່ອງເຫັດອີກກ່ອນ ອັນນີ້ເຫັດຄານີ້ແມ່ນບໍ່? ບໍ່ແມ່ນ ເຫັດດິນບໍ່? ເຫັດດິນ ຢາກຂຶ້ນເດ້ໂຕນີ້ ແມ່ນ ເຫັດໂຕເຮົາກິນມື້ນັ້ນ ເດ້ ມັນຈະຂຶ້ນ ເຫັດເພາະໜັງ 50 ແມ່ນ 50 ຂຽວລືມໆເນາະ ໂອ້ ຄັກດີເນາະ ໂອເຄຊະພີ່ນ້ອງເອີຍ 5500 ເດີພີ່ນ້ອງເດີ ຈົບໄປພຽງຊ່ຳນີ້ກ່ອນພີ່ນ້ອງເອີຍ ຂໍຂອບຄຸນຂອບຄຸນຫຼາຍໆເນາະ ໄປນຳແມ່ນິວພຸ້ນແຫຼະ ໄປພໍ່ປູ່ພຸ້ນໄປ ຫອມ ພໍຫອມກໍຫອມໂລດພໍ່ປູ່ຊ່ວງນີ້ ໂອ້ຍ ພີ່ນ້ອງເອີຍ ເອົາ ຈັ່ງວ່າກັນພີ່ນ້ອງເອີຍເນາະ ນັ່ງຊຳເມື່ອຍຈັກເລັກຈັກນ້ອຍກ່ອນ ຈັ່ງວ່າກັນເດີພີ່ນ້ອງເດີເນາະ ກະບໍ່ຮູ້ວ່າຊິໂອ້ລົມຫຍັງກັບນ້ອງນົງເພິ່ນ ກະມີປະມານນີ້ແຫຼະພີ່ນ້ອງເອີຍ ກັບໂອ້ລົມເລື່ອງເຮືອນເລື່ອງຊານ ກະຖືວ່າຮຽບຮ້ອຍເນາະ ປະມານນີ້ ຂໍຈົບຄລິບ ປິດຄລິບໄປພຽງຊ່ຳນີ້ກ່ອນພີ່ນ້ອງເອີຍເນາະ ຢູ່ດີມີແຮງເບິດຄູ່ສູ່ຄົນນະພີ່ນ້ອງເດີ.